ຫາກະເຫັນນະພີ່ນ້ອງເນາະ ບ່າວຍອດຫາກະເຫັນ. ນີ້ຄືທະນາຄານປຸຍອິນຊີເນາະ ປາດຕິໂທພີ່ນ້ອງ ເຊິ່ງວ່າບ່າວຍອດໃຊ້ໄດ້ຄ່ະ. ເປັນທະນາຄານປຸຍພີ່ນ້ອງເນາະ. ບ່າວຍອດເຄີຍໄດ້ຍິນແຕ່ທະນາຄານຝາກເງິນ ຝາກຕັງ ຝາກທອງເນາະ ແຕ່ມາທີ່ນີ້ພີ່ນ້ອງ ບ່າວຍອດໄດ້ເຫັນເນາະ ທະນາຄານຈຸລິນຊີເນາະ ແມ່ນບໍ່? ອັນນີ້ຖ້າບ່າວຍອດອ່ານຜິດກໍຂໍໂທດຂໍອະໄພນະ. ປະຊານິເວດ 2 ໄລຍະ 3 ເທດສະບານນະຄອນປາກເກຣັດເນາະ ພີ່ນ້ອງເນາະ. ສະຫວັດດີຄັບ ພີ່ນ້ອງໄທ ສະຫວັດດີຄັບ ບ່າວຕົ້ນ ສະຫວັດດີຄັບ. ໄປໃສແລ້ວບ່າວຕົ້ນນີ້? ສະຫວັດດີຄັບບ່າວຕົ້ນ. ສະຫວັດດີຄັບຜົມ. ເຊິ່ງວ່າມື້ນີ້ບ່າວຍອດກະຈະເດີນທາງເນາະ ໄປທີ່ສວນໝູ່ບ້ານເນາະ ບ່າວຕົ້ນເນາະ. ເພິ່ນຮ້ອງສວນຫຍັງບ່າວຕົ້ນ? ສວນຊຸມຊົນ. ສວນຊຸມຊົນເນາະ. ເຊິ່ງມື້ນີ້ບ່າວຍອດຈະມາຖ່າຍເນາະ ຖ່າຍພາບບັນຍາກາດ. ນີ້ຄືໃນໝູ່ບ້ານໃນຊຸມຊົນນະພີ່ນ້ອງນະ ໃນໝູ່ບ້ານໃນຊຸມຊົນ ແຕ່ເຮົາຈະເຫັນໄດ້ເຖິງຄວາມແຕກຕ່າງພີ່ນ້ອງ. ຄືບ້ານບ່າວຍອດຢູ່ໃນເມືອງນະພີ່ນ້ອງ ຖ້າແບບນີ້ກໍຈະມີງານລ້ຽງ ຫຼືວ່າກິນເຫຼົ້າ ເປີດຕູ້ເປີດເພງເນາະພີ່ນ້ອງເນາະ. ແຕ່ວ່າປະເທດໄທນີ້ບໍ່ມີເລີຍພີ່ນ້ອງ ບໍ່ມີເນາະ ມີແຕ່ວິນມໍໄຊທີ່ແບບວ່າເດີນທາງສັນຈອນເນາະພີ່ນ້ອງເນາະ. ເຊິ່ງວ່າແຕກຕ່າງມາກໆເນາະ ແຕກຕ່າງມາກໆ. ນີ້ຄືປະເທດໄທພີ່ນ້ອງ ບໍ່ມີການດື່ມແອລກໍຮໍເນາະ ບໍ່ມີການເປີດເພງ ເພາະວ່າເປັນຊຸມຊົນທີ່ແບບວ່າ ບ່າວຍອດບອກໄດ້ເລີຍວ່າເຂັ້ມແຂງອະພີ່ນ້ອງ ເປັນຊຸມຊົນທີ່ເຂັ້ມແຂງ ແລະ ເປັນຊຸມຊົນທີ່ຜູ້ໃດມາເຫັນກະຊື່ນຊອບອະ ປະຕິບັດພີ່ນ້ອງ ປະຕິບັດແບບວ່າປະຕິບັດໄດ້ດີເນາະ. ນີ້ຄືຄວາມແຕກຕ່າງເນາະໃນປະເທດໄທ ເຊິ່ງວ່າບ່າວຍອດໄດ້ເຫັນເນາະ ໄດ້ຊື່ນຊົມ ກະບອກໄດ້ເລີຍວ່າ ຄືພື້ນທີ່ທີ່ມີຄວາມຈະເລີນພີ່ນ້ອງ ທີ່ມີການພັດທະນາເນາະ ແຕ່ວ່າພີ່ນ້ອງ ມີຄວາມງຽບເນາະ. ພີ່ນ້ອງວ່າບ່າວຍອດຢູ່ໃສ? ບໍ່ໄດ້ຢູ່ປ່າເດ້ພີ່ນ້ອງ ພີ່ນ້ອງ ມີຕຶກສູງເນາະ ມີຮ້ານຂາຍເຄື່ອງ ຂາຍອາຫານການກິນເນາະ ເຍອະມາກໆເນາະ. ແຕ່ວ່າພື້ນທີ່ຕົງນີ້ນະ ງຽບມາກໆ ພີ່ນ້ອງ ງຽບມາກໆ ນີ້ແຫຼະ ແລະ ພື້ນພີ່ນ້ອງ ແລະ ແຕ່ລະໂຊນເນາະ ຈະມີຖັງຂະຫຍະພີ່ນ້ອງເນາະ ແຕ່ລະບ້ານ ແຕ່ລະໜ້າບ້ານກໍຈະມີຖັງຂະຫຍະເນາະ. ນີ້ຄືປະເທດໄທພີ່ນ້ອງ ນີ້ຄືປະເທດໄທເນາະ. ຕອນນີ້ບ່າວຍອດກຳລັງຈະເດີນທາງໄປຫາບ່າວຕົ້ນເນາະ ບ່າວຕົ້ນເພິ່ນກໍເດີນທາງກ່ອນ ແລ້ວກັບບ່າວແຈັບ ແລ້ວກໍນ້ອງທອງໄທເນາະ ຫຼືວ່າແມ່ລ້ຽງດ່ຽວນັ້ນເອງ. ຕອນນີ້ບ່າວຍອດກໍເດີນທາງໄປ ນີ້ຄືພື້ນທີ່ເນາະ ສວນຊຸມຊົນພີ່ນ້ອງ ເບິ່ງພີ່ນ້ອງເນາະ ເພິ່ນຈະປູໄອ້ລາດຢາງຄອນກຣີດຢ່າງດີພີ່ນ້ອງ ນີ້ລາດຢາງນະພີ່ນ້ອງເນາະ. ນີ້ຄືສວນຊຸມຊົນໃນປະເທດໄທເນາະ ເບິ່ງ ບ່າວຍອດໄດ້ເຫັນແລ້ວກໍສຸດຍອດມາກໆ ພີ່ນ້ອງ ສຸດຍອດມາກໆເນາະ ໃນການທີ່ແບບວ່າມີແນວຄິດເນາະ ມີແນວຄິດທີ່ແບບວ່າເຮັດແບບນີ້ເນາະ ເຊິ່ງວ່າບ່າວຍອດໄດ້ເຫັນ ໂອ້ ສຸດຍອດມາກໆ ພີ່ນ້ອງ ສຸດຍອດມາກໆເນາະ. ນີ້ແຫຼະພີ່ນ້ອງ ນີ້ຄືປະເທດໄທພີ່ນ້ອງ ເງິນເນາະ ຫຼາຍຄົນກໍສົງໄສວ່າ ໂອ້ ປະເທດໄທເອົາເງິນຢູ່ໃສມາເຮັດມາສ້າງແບບນີ້ພີ່ນ້ອງ. ນີ້ຄືໃນຍາມກາງຄືນພີ່ນ້ອງ ມີຕິດໄຟເນາະ ແສງສະຫວ່າງພີ່ນ້ອງ ທີ່ບໍ່ໄດ້ເກັບເງິນປະຊາຊົນມາສ້າງພີ່ນ້ອງເນາະ ແຕ່ວ່າເປັນເງິນພາສີຢູ່ແລ້ວພີ່ນ້ອງ ເສຍຢູ່ແລ້ວເນາະ ພາສີທີ່ດິນ ພາສີຊົມໃຊ້ເນາະ ກະເພິ່ນເກັບມາສ້າງໂຕນີ້ ເຊິ່ງວ່າແຕກຕ່າງຈາກເພື່ອນບ້ານມາກໆ ທີ່ເກັບເງິນເນາະ ຫຼືວ່າເກັບເງິນສ່ວນໂຕຫັ້ນນະພີ່ນ້ອງເນາະ ເງິນພາສີກໍໄດ້ຢູ່ແລ້ວ ໃຊ້ຢູ່ແລ້ວເນາະ ກໍຍັງບໍ່ໄດ້ມີມາສ້າງແບບວ່າສະຖານທີ່ໃຫ້ຄົນມາອອກກຳລັງກາຍແບບນີ້ພີ່ນ້ອງເນາະ. ອັນນີ້ຄືສະຖານທີ່ສ່ວນລວມເນາະ ສະຖານທີ່ສ່ວນລວມຂອງໝູ່ບ້ານພີ່ນ້ອງເນາະ ສະຖານທີ່ສ່ວນລວມຂອງໝູ່ບ້ານ. ນີ້ກໍເປັນອີກສະຖານທີ່ໜຶ່ງທີ່ບ່າວຍອດໄດ້ເຫັນນະ ກໍເລີຍຢາກຖ່າຍໃຫ້ພີ່ນ້ອງໄດ້ເບິ່ງກັນເນາະພີ່ນ້ອງເນາະ. ກໍເປັນສວນເນາະ ເປັນສວນຫຍ່ອມເນາະ ສວນຫຍ່ອມນ້ອຍໆ ກໍບໍ່ໄດ້ໃຫຍ່ດອກພີ່ນ້ອງ ແຕ່ວ່າເຫັນແລ້ວ ໂອ້ ປະເທດໄທເພິ່ນເຮັດແທ້ເຮັດຈິງເນາະ. ແລະມີບ່ອນນີ້ອີກພີ່ນ້ອງເນາະ ມີບ່ອນນີ້ ອັນນີ້ແມ່ນຫຍັງພີ່ນ້ອງນີ້? ບ່າວຍອດຫາກະເຫັນນະພີ່ນ້ອງເນາະ ບ່າວຍອດຫາກະເຫັນ. ນີ້ຄືທະນາຄານປຸຍອິນຊີເນາະ ປາດຕິໂທພີ່ນ້ອງ ເຊິ່ງວ່າບ່າວຍອດໃຊ້ໄດ້ຄ່ະ. ເປັນທະນາຄານປຸຍພີ່ນ້ອງເນາະ. ບ່າວຍອດເຄີຍໄດ້ຍິນແຕ່ທະນາຄານຝາກເງິນ ຝາກຕັງ ຝາກທອງເນາະ ແ ແຕ່ມາທີ່ນີ້ພີ່ນ້ອງ ບ່າວຍອດໄດ້ເຫັນເນາະ ທະນາຄານຈຸລິນຊີເນາະ ແມ່ນບໍ່? ອັນນີ້ຖ້າບ່າວຍອດອ່ານຜິດກໍຂໍໂທດຂໍອະໄພນະ ປະຊານິເວດ 2 ໄລຍະ 3 ເທດສະບານນະຄອນປາກເກັດເນາະ ພີ່ນ້ອງເນາະ. ເປີດ ພີ່ນ້ອງ ນີ້ຄືປຸ໋ຍອິນຊີເດ້ພີ່ນ້ອງເນາະ ປຸ໋ຍອິນຊີ. ຜູ້ໃດຢູ່ໃນໝູ່ບ້ານເນາະ ແບບວ່າປູກນັ້ນກະສາມາດ ພີ່ນ້ອງ ສາມາດແບບວ່າເອົາໄປໃຊ້ໄດ້ເນາະ ປູກຜັກສວນຄົວຢູ່ໃນບ້ານນະພີ່ນ້ອງ ສາມາດເອົາໄປໃຊ້ໄດ້ເນາະ. ນີ້ແຫຼະພີ່ນ້ອງ ນີ້ຄືປຸ໋ຍພີ່ນ້ອງເນາະ ປຸ໋ຍອິນຊີພີ່ນ້ອງ. ປາດເນາະ ບ່າວຍອດເຄີຍເຫັນແຕ່ທະນາຄານເນາະ ຝາກເງິນເນາະ ທະນາຄານຕ່າງໆ ທີ່ເປັນກ່ຽວກັບເງິນເນາະ ບໍ່ວ່າຈະຫຼາຍໆທະນາຄານ ແຕ່ວ່າບ່າວຍອດເພິ່ງໄດ້ຍິນເນາະ ເພິ່ງຮູ້ເນາະພີ່ນ້ອງ ມີທະນາຄານປຸ໋ຍອິນຊີເນາະພີ່ນ້ອງເນາະ. ປາດ ບ່າວຍອດຕື່ນເຕັ້ນມາກໆ ເຊິ່ງວ່າຄັ້ງແລກນະໃນຊີວິດທີ່ໄດ້ມາເຫັນແບບນີ້ພີ່ນ້ອງ. ແລ້ວກໍຈະພາມາເບິ່ງສວນເນາະ ອັນນີ້ສວນສະຖານທີ່ທີ່ເປັນສ່ວນລວມຂອງຊຸມຊົນພີ່ນ້ອງ ແຕ່ລະຊຸມຊົນເນາະ ກໍຈະມີແບບນີ້. ນີ້ຄືຊຸມຊົນເຂັ້ມແຂງເນາະ ຊຸມຊົນພັດທະນາ ຊຸມຊົນປອດຄະດີພີ່ນ້ອງ. ປຶດເນາະ ເນາະ ເນາະ ເບິ່ງພີ່ນ້ອງ ຄືເວົ້າແຕ່ພີ່ນ້ອງ ທະນາຄານປຸ໋ຍອິນຊີເນາະ. ໂອ້ ບ່າວຍອດເຄີຍເຫັນແຕ່ທະນາຄານເນາະ ຝາກເງິນເນາະພີ່ນ້ອງ ບໍ່ເຄີຍເຫັນທະນາຄານຝາກປຸ໋ຍເນາະພີ່ນ້ອງ. ສາມາດເອົາໄປໃຊ້ໄດ້ພີ່ນ້ອງເດີ ບໍ່ໄດ້ຊື້ໄດ້ຫາເນາະ. ບ່າວຍອດຈະພາເບິ່ງລອບໆ ພີ່ນ້ອງເນາະ ພາເບິ່ງລອບໆ. ນີ້ແຫຼະຄືປະເທດໄທພີ່ນ້ອງ ນີ້ແຫຼະຄືໄທແລນເນາະ ເຮັດໄດ້ທຸກຢ່າງພີ່ນ້ອງ ທີ່ເຮັດໃຫ້ສະຖານທີ່ທີ່ເຮົາຢູ່ເນາະ ບ້ານເກີດທີ່ເຮົາຢູ່ ໃຫ້ພັດທະນາ ໃຫ້ມີລະດັບພີ່ນ້ອງ. ນີ້ຄືປະເທດໄທພີ່ນ້ອງເດີ ເຫັນແລ້ວກໍຕື່ນເຕັ້ນມາກໆເນາະ ເຫັນແລ້ວກໍຕື່ນເຕັ້ນມາກໆ. ສຳລັບຜູ້ໃດທີ່ເຂົ້າເບິ່ງຄລິບນີ້ແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເດີພີ່ນ້ອງເດີ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສະບາຍດີ.